າຍດີບໍ່ທຸກຄົນ? ຍິນດີຕ້ອນຮັບເຂົ້າສູ່ຄົວ AI ຫຼືວ່າ AI Kitchen ນັ້ນເອງເນາະ ແລະ ມື້ນີ້ກໍຈະເປັນເອພິໂສດທີສອງເລີຍເນາະ. ເມນູທີ່ເຮົາຊິເຮັດໃນມື້ນີ້ມີຊື່ວ່າ ແກງເຜັດ. ວິທີເຮັດ ແລະ ສ່ວນປະສົມນັ້ນຊິເປັນແນວໃດ ໃຫ້ໄປຕິດຕາມເບິ່ງວິດີໂອກັນໄດ້ເລີຍ. ມື້ນີ້ເມນູເຮົາແມ່ນແກງເຜັດໝູໄກ່ເນາະ ເຊິ່ງສ່ວນປະສົມກໍຄືຈະມີຢູ່ນີ້ເນາະ ກໍຄືທຳອິດແມ່ນຊີ້ນເນາະ ໝູໄກ່ ມີໝາກຖົ່ວ ມີຜັກບົ່ວແດງ ກະປິ ໃບຂີ້ຫູດ ມີນ້ຳພິກແກງເຜັດເນາະ ຂຽນຢູ່ນີ້ ຮູບແບບສຳເລັດຮູບ ແລ້ວກະມີກະທິ ອັນນີ້ກະເປັນກະທິກະປ໋ອງທີ່ຫາຊື້ໄດ້ຢູ່ໃກ້ໆບ້ານເນາະ. ເຊິ່ງອັນນີ້ກໍຄືເປັນສ່ວນປະສົມທັງໝົດເນາະ ແລ້ວກະວິທີເຮັດເປັນແນວໃດນັ້ນ ໃຫ້ໄປເບິ່ງກັນເລີຍເນາະ. ເຮົາຈະຕັດເປັນຕອນປະມານສ່ຳນີ້ ເພື່ອໃສ່ໃນແກງເຜັດ. ຄືໄດ້ແລ້ວເນາະ. ຕໍ່ໄປ ຊີ້ນແມ່ນຕັດແລ້ວເນາະ ບໍ່ຈຳເປັນຕ້ອງຊອຍອີກ. ຕໍ່ໄປແມ່ນ ອັນນີ້ຊິຊອຍເປັນນ້ອຍໆເນາະ ເພື່ອຊິໄປຕຳກັບຜັກບົ່ວ. ສອງໃບມັນຊິພໍ. ອັນນີ້ກໍຄືຈະເປັນອຸປະກອນລັບຂອງເຮົາເນາະ ກໍຄືຄົກ. ຄົກນີ້ໄດ້ມາຕັ້ງແຕ່ສະໄໝຮຽນຢູ່ນາລະເນາະ ໄດ້ມາຈາກເຮືອນເອື້ອຍ. ທຳອິດ ອັນນີ້ກະປິ ເຮົາຊິຕຳກະປິ ຜັກບົ່ວແດງແຫ້ງກັບໃບຂີ້ຫູດ ໃສ່ນຳກັນເນາະ. ຄືກະປິເອົາລົງໄປແລ້ວເນາະ ຢູ່ທັງລຸ່ມຫັ້ນ. ດຽວນີ້ເອົາໃບຂີ້ຫູດທີ່ເຮົາຊອຍໄວ້ແລ້ວເນາະ ລົງໄປ. ເຮົາຊິຕຳລວມກັບພິກແກງ. ອັນນີ້ກໍຄືຜັກບົ່ວແດງ ປະມານນີ້. ສຸດທ້າຍ ຕົວນີ້ແລ້ວ ເຫັນບໍ່? ອັນນີ້ເປັນພິກແກງສຳເລັດຮູບ ແກະ ແລ້ວກໍເຮົາຊິຕຳລວມກັນ. ດຽວ ເຮົາວ່າເຮົາຕຳອັນນີ້ດີກ່ອນ ເຮົາຕຳອັນນີ້ກ່ອນດີກວ່າ. ຕຳໃຫ້ມັນເຂົ້າກັນ. ແລ້ວບາດນີ້ເຮົາເອົາພິກແກງລົງໄປປະສົມ. ຈະໄດ້ປະມານນີ້ເນາະ. ບາດນີ້ຕັກພັກໄວ້ຈັກໜ້ອຍ ຊິຂົ້ວໜ້າ. ອັນນີ້ກໍຄືໜ້າພິກແກງຂອງເຮົາທີ່ຕຳລຽບຮ້ອຍແລ້ວເນາະ. ຕໍ່ໄປແມ່ນເຮົາຊິເລີ່ມຂັ້ນຕອນການເຮັດເລີຍເນາະ. ມາເລີ່ມຂັ້ນຕອນການເຮັດກັນເລີຍເນາະ. ທຳອິດ ເປີດແກັສກ່ອນເນາະ, ບໍ່ຕ້ອງໃສ່ໄຟແຮງຫຼາຍກໍໄດ້. ໃສ່ນ້ຳມັນ ບໍ່ຕ້ອງຫຼາຍກໍໄດ້ເນາະ, ດຽວມັນຊິຕຸ້ຍ. ຖ້າກ່ອນເນາະ ໃຫ້ມັນເຕົາຮ້ອນໜ້ອຍໜຶ່ງ. ເມື່ອເຫັນວ່າເຕົາເລີ່ມຮ້ອນແລ້ວເນາະ ກໍຄືເຮົາຊິເອົາຕົວນີ້ເນາະ ພິກແກງທີ່ເຮົາຕຳປົນກັບກະປິ. ຂົ້ວໄປໜ້ອຍໜຶ່ງກ່ອນເນາະ ຂົ້ວໃຫ້ນ້ຳມັນອອກ. ເມື່ອຂົ້ວນ້ຳອອກໜ້ອຍໜຶ່ງແລ້ວ ເຮົາໃສ່ກະທິລົງໄປ ກະທິໂຕນີ້ທີ່ເຮົາກຽມໄວ້ແລ້ວເນາະ ໃສ່ລົງໄປໜ້ອຍໜຶ່ງກ່ອນ. ເພື່ອຂົ້ວນ້ຳ ເມື່ອຮູ້ສຶກໄດ້ທີ່ແລ້ວເນາະ ມັນກໍເລີ່ມແດງແລ້ວ ແມ່ນໃຫ້ເອົາຊີ້ນລົງເນາະ. ຊີ້ນທີ່ເຮົາກຽມໄວ້ແລ້ວເນາະ ອັນນີ້ໝູ. ໝູແລ້ວ ເທື່ອນີ້ແມ່ນເຮົາເຮັດໝູໄກ່ເນາະ. ເອົາລົງໄປຜັດນຳເລີຍເນາະ. ຜັດໃຫ້ຊີ້ນສຸກໜ້ອຍໜຶ່ງ ແລ້ວຈຶ່ງຕື່ມກະທິກະປ໋ອງທີ່ຍັງເຫຼືອ. ເມື່ອຊີ້ນເບິ່ງຄືເລີ່ມສຸກແລ້ວເນາະ ໃຫ້ເຮົາຕື່ມກະທິ ລົງໄປເນາະ. ຄົນ ດຽວເຮົາຊິລອງມາຊີມ. ດຽວເຮົາຊິປຸງລົດດ້ວຍນ້ຳຕານເນາະ. ຕາມດ້ວຍນ້ຳປາໜ້ອຍໜຶ່ງເນາະ ເພາະວ່າກະປິກັບພິກແກງມັນກະເຄັມຢູ່ແລ້ວເນາະ ເຮົາໃສ່ໄປໜ້ອຍໜຶ່ງ. ກະຄົນເນາະ. ຂັ້ນຕອນສຸດທ້າຍແມ່ນເຮົາຈະໃສ່ໝາກຖົ່ວທີ່ເຮົາຊອຍປະໄວ້ຕອນທຳອິດເນາະ ລົງໄປ. ທີ່ຈິງແລ້ວແມ່ນ ຄັນຢູ່ລາວແມ່ນເຮົາໃສ່ໝາກເຂືອລົງໄປນຳເນາະ ແຕ່ວ່າຢູ່ຍີ່ປຸ່ນເຮົາຊອກໝາກເຂືອບໍ່ເຫັນ ກໍຄືໄດ້ແຕ່ໝາກຖົ່ວ ປະມານນີ້. ດຽວເຮົາປິດຝາ. ຫຼັງຈາກຕົ້ມຕໍ່ເພື່ອໃຫ້ໝາກຖົ່ວສຸກແລ້ວເນາະ ເຮົາກໍຈະໄດ້ ແກງເຜັດກໍຈະສຸກແລ້ວເນາະ. ພ້ອມເສີບ. ກັບເຂົ້າມາສູ່ການຊິມອາຫານທີ່ຕົວເອງເຮັດເອງເນາະ. ມື້ນີ້ຈາກຊ່ວງຕົ້ນເນາະ ເຮົາເຮັດແກງເຜັດ ກິນງ່າຍໆເນາະ ກິນກັບເຂົ້າເຈົ້າ. ວັນນີ້ເຮົາຊິມາກິນ ລົງມືເລີຍເດີ ຫ້າມກືນນ້ຳລາຍນຳເດີ. ຕົ້ມໄກ່ ມັນຫອມກະປິກັບຜັກບົ່ວແດງແຫ້ງຫັ້ນນະ ທີ່ເຮົາຕຳໃສ່ກັບອັນບັກພິກແກງ ແຊບຂະໜາດເລີຍ. ໝາກຖົ່ວກໍພໍດີເລີຍນະ. ນີ້ ຄຳທີສອງ ຍົວໆ ບໍ່ໂຟກັສອີກລະ. ແຊບ ສຸດຍອດ. ເຮົາເຮັດເທື່ອນີ້ແມ່ນມີໝູກັບໄກ່ເນາະ. ເມື່ອກີ້ກິນເຂົ້າໄປແມ່ນຕ່ອນໄກ່ ບາດນີ້ຕ່ອນໝູ. ແຊບ. ກິນ ເຮັດເອງຟີດເອງເນາະ. ແຊບ. ລົດຊາດແມ່ນເຮົາເຮັດແບບ ກິນເຂົ້າໄປຫວານແລ້ວກໍເຄັມ ຫວານຕິດເຄັມ. ໝາກຖົ່ວກໍຊິສຸກພໍດີເນາະ. ຟິນ. ເຊິ່ງຕອນນີ້ເຮົາກໍອີ່ມແລ້ວເນາະ. ແຊບແຮງ ແຊບ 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 ແຊບ. ເຮັດເອງຍ້ອງເອງ ຝີມືເຮົາເອງ. ເຊິ່ງມາຮອດນີ້ຄລິບເຮົາກໍຈະຈົບລົງພຽງເທົ່ານີ້. ຖ້າມັກໃຫ້ກົດໄລ ກົດແຊ ກົດ Subscribe ກົດກະດິ່ງ ກົດທັງໝົດເລີຍເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ ບາຍບາຍ ແລ້ວເຈີກັນໃໝ່ໃນຄລິບໜ້າ. ບາຍບາຍ.